ໃນຕອນບ່າຍຂອງວັນທີ 24 ເມສາ 2026 ໜ່ວຍພັກສົ່ງເສີມວິຊາການ ຄະນະພັກຮາກຖານ ພະແນກສາທາລະນະສຸກ ແຂວງບໍລິຄຳໄຊ ໄດ້ຈັດພິທີເລື່ອນສະມາຊິກພັກສຳຮອງເຂົ້າເປັນສະມາຊິກພັກສົມບູນ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມຂອງຕົນ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ດຣ. ຟອງສາລີ ຫຼວງມີໄຊ ຄະນະພັກຮາກຖານ ພະແນກສາທາລະນະສຸກແຂວງ, ມີບັນດາເລຂາໜ່ວຍພັກ, ສະມາຊິກພັກທີ່ຂຶ້ນກັບຄະນະພັກຮາກຖານ ພະແນກສາທາລະນະສຸກແຂວງເຂົ້າຮ່ວມ. ທັງນີ້ກໍເພື່ອປະຕິບັດຕາມມະຕິຕົກລົງວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ, ອີງຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 11 ໝວດທີ 1 ມາດຕາ 2 ຂໍ້ ຂ ຂໍ້ ຄ ການພິຈາລະນາເລື່ອນສະມາຊິກພັກສຳຮອງເປັນສະມາຊິກພັກສົມບູນ, ອີງຕາມໜັງສືສະເໜີຂອງຄະນະຈັດຕັ້ງແຂວງ ສະບັບເລກທີ 217/ຄຈຄ ລົງວັນທີ 2 ເມສາ 2026. ຄະນະປະຈຳພັກແຂວງຕົກລົງເຫັນດີເລື່ອນສະມາຊິກພັກສຳຮອງຈຳນວນໜຶ່ງສະຫາຍ ເຂົ້າເປັນສະມາຊິກພັກສົມບູນທີ່ຂຶ້ນກັບໜ່ວຍພັກສົ່ງເສີມວິຊາການ, ເຊິ່ງສະຫາຍດັ່ງກ່າວໄດ້ຜ່ານການຝຶກຝົນຫຼໍ່ຫຼອມຕົນເອງ ແລະ ປະຕິບັດໜ້າທີ່ວຽກງານທີ່ພັກລັດ ກໍຄືຂັ້ນເທິງມອບໝາຍໃຫ້ເປັນໄລຍະເວລາ 12 ເດືອນ ຕາມລະບຽບຂອງພັກປະຊາຊົນປະຕິວັດລາວວາງອອກຢ່າງເຂັ້ມງວດ. ພ້ອມກັນນີ້, ໃນຕອນທ້າຍຍັງໄດ້ຮັບຟັງການໃຫ້ທິດຊີ້ນຳຈາກສະຫາຍຄະນະພັກຮາກຖານ ພະແນກສາທາລະນະສຸກແຂວງ, ເຊິ່ງໄດ້ຍົກໃຫ້ເຫັນເຖິງຕົ້ນກຳເນີດ ແລະ ພາລະບົດບາດໃນການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວໃນໄລຍະຜ່ານມາກໍຄືປັດຈຸບັນ, ໃຫ້ແກ່ສະມາຊິກພັກໃໝ່ຈົ່ງໄດ້ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ຊອກຮູ້ຮ່ຳຮຽນ ແລະ ໃຫ້ກາຍເປັນສະມາຊິກພັກທີ່ດີເດັ່ນໃນຕໍ່ໜ້າ.